ຕຸກນະ ເພິ່ນບໍ່ຢາກໃຫ້ພໍ່ຢູ່. ເພິ່ນຢ້ານມັນເປັນບັນຫາກັບທາງຜົວເພິ່ນບໍ ຫຼືວ່າຈັ່ງໃດ? ຜົວຕຸກກະໂທມາເວົ້າໃສ່ວ່າ ເທິງພໍ່ເພິ່ນນຳຫັ້ນແຫຼະ ເວົ້າໃສ່ວ່າ ວ່າ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ສະບາຍດີ. ສະຫວັດດີພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ຫາກໍມາແຕ່ເຮັດວຽກພີ່ນ້ອງເອີຍ ຄ່ຳມືດຍັງບໍ່ໄດ້ກົດຖົງກົດໄຖ່ຢູ່. ກໍຄືມື້ນີ້ເຮົາຊິມາໂທຫຼິ້ນນຳນ້ອງແຕ ພີ່ນ້ອງເອີຍ ຖາມຂ່າວສຸກດິບ ເລັກໆນ້ອຍໆນີ້ລະ ບໍ່ມີຫຍັງມາກມາຍດອກພີ່ນ້ອງເອີຍ. ຖາມເລື່ອງອັນພໍ່ຈ້ອຍເພິ່ນກັບແມ່ໃໝ່ນ້ອງຕຸກນະ ເພິ່ນຊິເອົາຈັ່ງໃດກັບເລື່ອງຢູ່ເຮືອນຊານ. ແມ່ນຢູ່ວ່າເພິ່ນຊິແກ້ເລື່ອງນີ້ກັນເນາະ ແຕ່ວ່າມັນຍັງບໍ່ທັນແລ້ວຫັ້ນນະເນາະ. ແຕ່ວ່າເຮົາກໍຊິບໍ່ຖາມຍືດຍາວໃຫ້ມັນຜິດກັນດອກ ເຮົາກໍຊິຄຸຍຖາມຂ່າວສຸກດິບເລື່ອງນ້ອງແຕນັ້ນລະ ຫຼັກໆແລ້ວກໍໄດ້ເນາະ. ເພື່ອບໍ່ເປັນການຊັກຊ້າເສຍເວລາພີ່ນ້ອງເອີຍ ໂທຫາທາງນ້ອງແຕກ່ອນວ່າເພິ່ນເຮັດຫຍັງຢູ່ຕອນນີ້ເນາະ. ໂທລະສັບກໍຊິເອົາເຄື່ອງນີ້ລະ ເຮົາມີເຄື່ອງດຽວເນາະພີ່ນ້ອງ. ໄປມື້ນີ້ກໍມອບເງິນໃຫ້ເພິ່ນລຽບຮ້ອຍແລ້ວພີ່ນ້ອງເອີຍ ທາງແມ່ນ້ອງຕຸກກໍໄດ້ ແມ່ໃໝ່ເພິ່ນລະ ເອື້ອຍມົດກັບພໍ່ຈ້ອຍ 2 ລ້ານ ເປັນເງິນຂອງເອື້ອຍແກ້ວກັບອັນ ແມ່ນເອື້ອຍແກ້ວ ແຕ່ວ່າເພິ່ນໃຫ້ເອື້ອຍຈູລີສົ່ງມາ. ໂອ້ ເອື້ອຍຈູລີເປັນຜູ້ຮູ້ຈັກກັບເຮົາຫັ້ນນະພີ່ນ້ອງເນາະ ເພິ່ນກໍເລີຍໃຫ້ເອື້ອຍຈູລີເປັນຜູ້ສົ່ງມາ ເຮົາກໍເລີຍແບບເປັນສະພານບຸນໃຫ້ເພິ່ນ ເປັນໝູ່ກັນນະກັບເອື້ອຍຈູລີເນາະ. ເອົາ ໄປໂທຫາເລີຍພີ່ນ້ອງເອີຍ. ໂອເຄ ສະບາຍດີເດີນ້ອງແຕ. ສະບາຍດີ. ເປັນຈັ່ງໃດ ເຮັດຫຍັງຢູ່ເນາະຕອນນີ້? ກຳລັງອາບນ້ຳ. ຮະ? ກຳລັງຊິໄປອາບນ້ຳ. ອໍ ຍັງບໍ່ທັນໄດ້ອາບນ້ຳຢູ່? ຍັງ. ອໍ ເປັນໃດມື້ນີ້ຕອນແລງ ກິນເຂົ້າກິນນ້ຳກັບຫຍັງ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນຊ້ຳ? ໂດຍ. ໂອ້ ໂດຍ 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 ກໍຄືມື້ນີ້ນະນ້ອງແຕ ຂ້ອຍມີເລື່ອງຊິເວົ້ານຳເຈົ້າໜ້ອຍໜຶ່ງ. ເປັນແນວໃດ ໄດ້ເບິ່ງຄລິບຢູ່ບໍ່? ຮະ? ເບິ່ງຢູ່ ເບິ່ງກະບໍ່ຈົບດອກ ເພາະວ່າສັນຍານບໍ່ດີ. ອໍ ໄດ້ໂທຫຼິ້ນນຳກັນຢູ່ບໍ່ກັບນ້ອງຕຸກກໍໄດ້? ບໍ່. ບໍ່ໄດ້ໂທຫຼິ້ນນຳຊ້ຳ? ແມ່ນ ມີແຕ່ໂທມື້ວານນີ້. ໂທມື້ວານນີ້ຊື່ໆ ແລ້ວກໍແລ້ວ. ຂ້ອຍຊິຖາມຈັກໜ້ອຍເດີນ້ອງແຕເດີ. ເປັນແນວໃດເກາະເລື່ອງອັນພໍ່ຈ້ອຍກັບອັນແມ່ມົດນະ? ເລື່ອງຫຍັງ? ເພິ່ນວ່າທາງອັນນ້ອງຫຍັງ ນ້ອງຕຸກເນາະ ກັບຜົວເພິ່ນວ່າບໍ່ຢາກໃຫ້ພໍ່ຢູ່ໃນຫັ້ນ ວ່າໄດ້ຍິນອັນເພິ່ນເວົ້າມານີ້ນະ ຂ້ອຍກໍໄດ້. ແຕ່ເກົ່າຂ້ອຍວ່າໄດ້ຍິນແຕ່ເຈົ້າເວົ້າ ອັນນີ້ໄດ້ຍິນເພິ່ນເວົ້າພ້ອມບາດນີ້. ໂອ້ ຄລິບມື້ນີ້ນະບໍ? ຄລິບມື້ນີ້ນ້ອງບໍ່ໄດ້ເບິ່ງເດ້ນະ ກໍເລີຍບໍ່ຮູ້. ອໍ ເພາະວ່າລາວເວົ້າວ່າເຈົ້ານະໂທຫຼິ້ນນຳລາວແມ່ນບໍ່? ແມ່ນ ໂທມື້ຄືນນີ້. ຢາກໃຫ້ເພິ່ນຢູ່ນັ້ນ ບໍ່ຢາກໃຫ້ເພິ່ນໄປຫັ້ນນະ. ເຈົ້າລະຢາກໃຫ້ຢູ່ໃນຫັ້ນ? ແມ່ນ. ຢູ່ເຝົ້າເຮືອນເຝົ້າຊານ ບໍ່ໃຫ້ເປັນຮ້າງເປັນເຮືອນເນາະ ຄວາມຄິດເຈົ້ານະ. ແມ່ນ ເພາະວ່າເພິ່ນວ່າຜູ້ບ້ານເພິ່ນກໍບອກອີ່ຫຍັງເບິດແລ້ວເດ້. ມັນກະແມ່ນຄວາມເຈົ້າຫັ້ນແຫຼ້ວນີ້ເນາະ ຄັນວ່າແຈ້ງການຈັດຕັ້ງນາຍບ້ານຮຽບຮ້ອຍແລ້ວ ກໍຢູ່ກໍຊິເປັນຫຍັງເນາະ. ແມ່ນ ເພິ່ນວ່າກັບນາຍບ້ານເພິ່ນກໍໄປລົມແລ້ວ. ແລະເລື່ອງນີ້ເດ ເຈົ້າໄດ້ລົມກັນກັບນ້ອງຕຸກ ຕົກລົງປົງໃຈເຫັນດີກັນແລ້ວບໍ່? ຕຸກນະເພິ່ນບໍ່ຢາກໃຫ້ພໍ່ຢູ່. ເພິ່ນຢ້ານມັນເປັນບັນຫາກັບທາງຜົວເພິ່ນບໍ ຫຼືວ່າຈັ່ງໃດ? ກໍບໍ່ຮູ້ເດ ອັນນີ້ກະ ນ້ອງກໍບໍ່ຮູ້. ຈັກໜ້ອຍເວົ້າຫຼາຍ ຈັກໜ້ອຍຊິຜິດກັນອີກ. ແຕ່ວ່າຫຼັກໆແລ້ວນະ ເຈົ້າຢາກໃຫ້ພໍ່ນະຢູ່ໃນຫັ້ນເນາະ? ແມ່ນ. ທາງອັນແມ່ມົດລາວເວົ້າມານີ້ ມັນກະແນວລາວຢາກຮ້າຍຢູ່ ເພາະວ່າບໍ່ຢາກໃຫ້ລາວຢູ່ຈັກດີ້ ຢາກໃຫ້ແຕ່ພໍ່ຈ້ອຍຢູ່ຜູ້ດຽວ ມັນກໍເປັນໄປບໍ່ໄດ້ແລ້ວ ແມ່ມົດພັດເປັນເມຍລາວເນາະ. ແມ່ນຫັ້ນແຫຼະ. ໄຫ້ຫຍັງຫັ້ນນະ? ໄຫ້ຫຍັງ ເປັນຫວັດ. ມື້ໃດເຈົ້າຊິລົງມາຫຼິ້ນພີ້ຊັ້ນນະ? ຍັງບໍ່ຮູ້ເດ. ຊວນອັນບ່າວບອຍເພິ່ນລົງມາຫຼິ້ນແຫຼະ ເຮືອນກໍມີ ມາຫຼິ້ນນຳພໍ່ແລ້ວ. ຈັກມື້ໃດແລ້ວ? ບ່າວໄດ້ສຳພາດສອງ. ຖາມບໍ່ເວົ້າໃສ່ຫຼາຍຍືດຍາວ ຊັ້ນຊິຖາມເລື່ອງຂອງເຈົ້າດີກວ່າຊັ້ນ. ເປັນຈັ່ງໃດອາການຄຸມື້ນີ້ ແລ່ນຫັນຄັກລະ? ບໍ່ມີ ກະຍ່າງໃກ້ ຍ່າງ ຄ່ອຍຍ່າງໄປຫັ້ນແຫຼະ. ບໍ່ໄດ້ໃຊ້ໄມ້ຄັນເທົ້າບໍ? ຍັງຍ່າງເຢັກເພ້ວຢູ່ບໍ່ ຫຼືວ່າຍ່າງຕົງໄດ້ແລ້ວ? ກະຍ່າງເຢັກຫັ້ນແຫຼະ. ມັນຍັງບໍ່ ໄດ້ ມັນເຈັບເດ. ມັນບໍ່ທັນດີເຊົາຄັກເນາະ. ແມ່ນ. ອໍ ໄລ່ແລ້ວກຳລັງໄດ້ເດືອນປາຍ 2 ເດືອນໜຶ່ງເລີຍ. ພໍ່ຈ້ອຍລາວໄດ້ຮັບເງິນໄດ້ມື້ນີ້ ເຫັນແລ້ວບໍ່ຄລິບ? ບໍ່ແລ້ວ. ເພິ່ນ FC ໃຫ້ກຳລັງໃຈເພິ່ນລະເດ້ ກັບອັນເອື້ອຍມົດເພິ່ນ ລາວໄດ້ 2 ລ້ານພຸ້ນ. ນ້ອງກໍຢາກເມືອຢູ່ບ້ານຫັ້ນ ຍັງຫາເງິນຄ່າລົດຢູ່. ຫາເງິນຄ່າລົດຢູ່. ບໍ່ໄດ້ເຮັດງານ. ຖາມຕົງໆ ຄຸມື້ນີ້ຜົວເຈົ້າໄປເຮັດງານຫຍັງມາຊື້ຢູ່ຊື້ກິນນະນ້ອງແຕ? ບໍ່ໄດ້ໄປແຫຼະ. ບໍ່ໄດ້ໄປຊ້ຳ? ແມ່ນ ເພາະວ່າເພິ່ນກະ ຈັກເພິ່ນຫຍັງແຫຼະ ກ້າມເນື້ອອັກເສບ ເພິ່ນກະໄປກວດເບິ່ງຊ່ວງວ່າລົງມາແຕ່ບ້ານຫັ້ນແຫຼະ. ອໍ ໂດຍໆ ໂອ້ ແຕ່ເພິ່ນເຈັບອັນນີ້ເດ້ ຄົນເຮົາເນາະ ເປັນແບບນີ້ແລ້ວ ແຖມຍັງບໍ່ ຜົວກໍບໍ່ໄດ້ເຮັດງານຊ້ຳເນາະ ແຮງບໍ່ມີຮອດເງິນໃຊ້ເນາະ. ບໍ່ມີເລີຍ. ເພາະວ່າມັນ ມີກະເງິນຕົວທີມງານມາມອບໃຫ້ແຫຼະ ໄດ້ຊື້ຢົມຊື້ຢາ ໄດ້ຜູກແຂນອີ່ຫຍັງ ກະເງິນຕົວທີ່ວ່າທີມງານມາມອບໃຫ້ຫັ້ນແຫຼະ. ເງິນແຕ່ຄາວນັ້ນພຸ້ນ? ແມ່ນ ຫາກເບິດເລີຍເດ້. ໂອ້ ເງິນແຕ່ເຫິງລະໃຊ້ແບບໃດຄືນານເບິດແທ້ນະ? ຍອມເອົາຫັ້ນແຫຼະ. ງານການ ງານການກໍບໍ່ໄດ້ທຳເນາະ. ແມ່ນ. ໂອ້ ໂດຍ ໂດຍ ໂດຍ. ກຳລັງມາແຕ່ງານບໍ່ ວຽກ ກະເປົາກໍຍັງບໍ່ປົດ. ຫາກໍມາຮອດເຮືອນ ມາແຕ່ໄປອັບເດດງານບ້ານປ້າແຕ໋ວ. ຢູ່ໃສ ຢູ່ບ້ານຫຍັງຫັ້ນນະ? ບ້ານຫີນນ້ຳອ້ອຍເດ້. ຢູ່ທາງໃດບາດນີ້ເນາະ? ກຳລັງໄດ້ຍິນບາດນີ້. ບ້ານ ຫຍັບມາທາງບ້ານດົງພຸງພີ້ແຫຼ້ວ ບ້ານນາເທິງ ຫີນນ້ຳອ້ອຍນະ. ເຄີຍໄປບໍ່? ມື້ນີ້ເຂົ້າໄປມື້ນີ້? ຮະ? ເຂົ້າໄປກັບໃຜມື້ນີ້? ບໍ່ໄດ້ເຂົ້າໄປເລີຍເດ້. ເພິ່ນອອກມາພີ້ ເພິ່ນອອກມາ ອັນ ເຝົ້າຖ້າຂຶ້ນອ້ອຍຢູ່ບ້ານພີ້ ດົງໝາກງຽວພີ້. ໂອ້ ຖ້າຢູ່ດົງໝາກງຽວພີ້. ຂ້ອຍບໍ່ໄດ້ເຂົ້າໄປເລີຍເດ້ມື້ນີ້. ເພາະວ່າ FC ກະເພິ່ນເມັ້ນບໍ່ຢາກໃຫ້ເຂົ້າໄປຫຼາຍຄົນຫັ້ນນະ ມັນລະ ບໍ່ຄັກບໍ່ແນ່ ນ້ອງແຕເອີຍ ເຂົ້າໄປກໍໄດ້ ຢ້ານ FC ດຣາມາແດ່ ກັບມັນກໍບໍ່ມີເລື່ອງໃຫ້ເຂົ້າແລ້ວຫັ້ນນະ. ອັນນີ້ມື້ວານນີ້ລົມ ມື້ຄືນນີ້ລົມກັນກັບເພິ່ນວ່າ ທາງອັນນັ້ນເພິ່ນວ່າຫາເບິ່ງດິນເພິ່ນວ່າ ແລ້ວທາງນີ້ກໍເລີຍປຸດປາກອອກໄປວ່າ ເອົ້າ ຄືບໍ່ໄປຊື້ດິນເຮືອນເກົ່ານັ້ນວ່າ ແລ້ວຜູ້ແມ່ເວົ້າ ໂອ້ຍ ບໍ່ຢາກຍ້ອນອະດີດວ່າ ຢາກໄປຊື້ຫຼັງໃໝ່ເພິ່ນວ່າ. ອໍ ລົມກັນກັບໃຜ ອັນພໍ່ບໍ? ແມ່ນ. ອໍ. ນ້ອງກໍເລີຍວ່າ ຄືບໍ່ຊື້ເຮືອນເກົ່ານັ້ນວ່າ ຢູ່ດົງມະແງວນະ ບໍ່ ເພິ່ນວ່າບໍ່ຢາກຍ້ອນອະດີດ ເພິ່ນວ່າ. ແລ້ວອັນອ້າຍເຈົ້າເອົາເມຍແລ້ວບໍ່ ຜູ້ຢູ່ອັນເຮືອນຫຼັງນັ້ນນະ? ຈັກແລ້ວ ອັນນີ້ກໍບໍ່ຮູ້ຄືກັນ ບໍ່ໄດ້ຖາມພໍ່. ບໍ່ໄດ້ຕິດຕໍ່ກັນເລີຍ? ເພິ່ນບໍ່ມີໂທລະສັບເດ້. ອໍ ໂອ້ ແຕກແຍກກັນຂະໜາດຄູ່ມື້ນີ້ເນາະ ຕິກມິກຢູ່ຕ່າງຫາກ ພໍ່ຢູ່ຕ່າງຫາກ ຕຸກແຕຢູ່ຕ່າງຫາກ ບໍ່ໄດ້ຢູ່. ຕິກກັບມິກເພິ່ນກໍຢາກມາເດ້. ຢາກມານຳ ເພິ່ນໃຫ້ໂທຫາພໍ່ເອົາ. ຢາກມານຳເຈົ້າບໍ່ ຕິກມິກ? ຢາກໄປຢູ່ນຳພໍ່ຈ້ອຍເພິ່ນນະ ຫາກເພິ່ນຍັງຮຽນຢູ່. ອໍ ໄປຢູ່ແນວໃດ ພໍ່ຈ້ອຍລາວກໍຍັງບໍ່ໄດ້ມີບ່ອນຢູ່ດຽວນີ້. ບໍ່ ເພິ່ນເລີຍຢາກມາຫຼິ້ນຊື່ໆ 3 ມື້ ໃຫ້ລົງໄປສົ່ງ. ໂອ້ຍ ແບບນັ້ນນະ ໃຫ້ພໍ່ໄປຫຼິ້ນນຳເດີ ວ່າບອກເພິ່ນຢູ່. ໂອ້ ຢາກເຮັດແບບນັ້ນມັນກໍບໍ່ເປັນແລ້ວ ເງິນກໍບໍ່ມີຢູ່ແລ້ວເນາະ. ມັນໄກ ບາດນີ້ບໍ່ແມ່ນຫຍັງດອກ ຄ່າລົດຄ່າຫຍັງ. ໂອ້ ອົດເອົາແລ້ວຊະ ຄິດຮອດກັນກໍໄດ້. ຮະ? ກິນເຂົ້າກັບຫຍັງມື້ນີ້? ອ້າຍກິນກັບຈັກອີ່ສັງ ເມຍເຮັດສູ່ກິນຮະ. ຕົ້ມອັນນັ້ນ ຕົ້ມຂາເປັດ. ຊື້ຂາເປັດມາ. ນ້ອງແຕເອີຍ ມີແຕ່ວ່າ ກ້ອງສົດ ໄປໃສ່ກ້ອງ. ຂ້ອຍຊິຕິດຕາມເບິ່ງຢູ່ ອັນທາງອັນພໍ່ຈ້ອຍກັບແມ່ມົດເພິ່ນກະ ແຕ່ວ່າເພິ່ນເວົ້າແລ້ວ ເພິ່ນຈະຊິອອກມາຫາທຳງານ ເພິ່ນບໍ່ໄດ້ຢູ່ໃນຫັ້ນ ເພິ່ນວ່າຢ່າແລ້ວ. ແມ່ນ ເພິ່ນຊິອອກໄປເຮັດງານວ່າ ຄືວ່າມື້ນີ້ເພິ່ນໄປເບິ່ງງານບໍ ໄດ້ຍິນເພິ່ນເວົ້າມື້ຄືນ. ແມ່ນຢູ່ ເຈົ້າບອກບໍ່ໃຫ້ຢູ່ກໍໄດ້ ຄັນຢູ່ໄປວ່າຊິບໍ່ຜິດກັນ ມັນກະມັນຍອກໆແຍກໆຢູ່ຫັ້ນແຫຼະ ຄັນຢູ່ໃກ້ກັນເນາະ. ນັ້ນແຫຼະເນາະ. ໂອ້ຍ ອີກຢ່າງນ້ອງຕຸກກໍຄືເຫັນນັ້ນແຫຼະ ລາວບໍ່ເຊື່ອໃຜແລ້ວ ນອກຈາກຜົວລາວ ເວົ້າຕົງໆກໍໄດ້ ໃນເວລາຕອນນີ້ນະ ຈັກຕໍ່ໄປ. ເວົ້າຫຼາຍພັດເວົ້າບໍ່ໄດ້ ພັດນ້ອງໂຕເອງຫັ້ນແຫຼະ. ຄືເຫັນແລ້ວທີ່ຜ່ານມາກໍໄດ້ເນາະ. ແມ່ນ. ນ້ອງຕຸກນະ ຢ່າລາວ ເຮົາບໍ່ຖືສາ ບໍ່ໂກດແຄ້ນລາວ ມັນກໍຈົບໄປ ຄືແບບນີ້ແຫຼະ. ບໍ່ແລ້ວກໍນ້ອງແຕ ເຈົ້າໄປຢູ່ພຸ້ນນະ ມີຢູທູບເຂົ້າໄປຫາເຈົ້າຢູ່ບໍ່? ຢູ່ບໍ່? ບໍ່ມີຊ່ອງໃດເຂົ້າໄປເລີຍ? ຢູ່ໃສ? ເຈົ້າຢູ່ພຸ້ນ ຢູ່ ຫວ່າງເຈົ້າຢູ່ດຽວນີ້ແຫຼະ. ບ້ານອັນນີ້ນະ? ບໍ່ໄດ້ມີໃດ. ແມ່ນວ່າມີຢູທູບເຂດອື່ນ ຊ່ອງອື່ນເຂົ້າໄປ ແຕ່ຂ້ອຍບໍ່ເຫັນ ບໍ່ມີເນາະ. ບໍ່ມີ ກະຖ້າເຈົ້ານັ້ນແຫຼະມາ. ເດືອນ 4 ບໍ່? ເດືອນ 4 ມັນຊິຮອດແລ້ວເດ້ ນີ້ຈັກໜ້ອຍກໍຮອດແລ້ວ. ງານອັນຜູກແຂນອັນປ້າເຈົ້າຫັ້ນໃດ? ແມ່ນ. ວັນທີເທົ່າໃດລະ? ເວົ້າໃຫ້ແນ່ດູ. ຍັງບໍ່ໄດ້ຫາ ເພິ່ນຍັງບໍ່ໄດ້ບອກມື້ ດຽວຮອດມື້ ດຽວຮອດມື້ຮອດຍາມ ດຽວຊິແຊັດບອກລ່ວງໜ້າ. ໂອ້ ຄັນບໍ່ໄດ້ໄປກໍຊິອັນ ຝາກຜູກແຂນຢູ່ ຄັນບໍ່ໄດ້ໄປກໍໄດ້ ຄັນມັນໄກນະ ຄັນຊວນໝູ່ຄູ່ທີມງານບໍ່ໄປກໍໄປແລ້ວ ມັນບໍ່ພໍມື້ບໍ່ແລ່ນລົດນະ. ບໍ່ຮອດມື້ດອກ ຄັນແມ່ນວ່າເຮົາບໍ່ໄດ້ແວ່ອີ່ຫຍັງຫັ້ນນະ. ມັນບໍ່ ແບບເຮົາແລ່ນຕົງເລີຍຫັ້ນນະ. ມັນບໍ່ໄກຊ່ຳຂຶ້ນວຽງດອກເນາະ. ບໍ່ຮອດພຸ້ນດອກ. ເຈົ້າບໍ່ເຄີຍຂຶ້ນວຽງບໍ່? ເຄີຍ. ເປັນໃດຜົວວ່າບໍ່ຫັນນະ ໄຄແນ່ແລ້ວບໍ່ ນ້ອງບອຍເພິ່ນ? ເພິ່ນກະບາດເຈັບ ບາດບໍ່ເຈັບຫັ້ນແຫຼະ ອັນນັ້ນກະ. ໂອ້ຍ ນ້ອງແຕ ບໍ່ແມ່ນໃຊ້ງານໜັກໂພດບໍ່ຜົວນີ້ ໃຊ້ລາວໂພດນະວ່າ ໃຫ້ລາວອອກມາວ່າ. ເພິ່ນມັກໄປແຕ່ໄປເຍືອງໄປຫຍັງຫັ້ນນະ ມັກໄປມຸດນ້ຳ ແລ້ວກະເຈັບ ມັນແໜ້ນຕະເບິກເດ້ ບັດເຮົາລົງມຸດນ້ຳເນາະ ມັນຕ້ອງແໜ້ນຕະເບິກ. ຍັງໃຫ້ເພິ່ນອອກຢູ່ບໍ່ຄຸມື້ນີ້? ຮະ? ຍັງໃຫ້ເພິ່ນອອກຢູ່ບໍ່? ເພິ່ນຂີ່ອອກຢູ່ບໍ່? ບໍ່ ໄປໄດ້ເລີຍ. ໃຜຊິໃຫ້ການອອກຫຍັງ ມັນໜັກເດ້ເນາະ. ໄປໄດ້ແລ້ວ. ດີແລ້ວ. ຢູ່ຫຼັກໆແຕ່ລະມື້ນີ້ນ້ອງແຕ ຊີວິດປະຈຳວັນນະ ໃຜໄປຫາກິນມາສູ່ເຈົ້າກິນນະ? ຜົວ. ນ້ອງບອຍນະບໍ່? ບາງເທື່ອນ້ອງກໍຢາກກໍໄປ. ຂີ່ລົດໄຖໄປນຳເພິ່ນ. ຢູ່ບ້ານຂາມບໍ່ ບອສ? ຮະ? ກົກໝາກຂາມບໍ່ມີບໍ່? ເຂົາບໍ່ຊື້ໝາກຂາມບໍ່ຢູ່ບ້ານ? ຊື້ຫັ້ນແຫຼ້ວ ເຮັດແນວໃດ? ໂລເທົ່າໃດຢູ່ພຸ້ນ? ຈັກແລ້ວ ໃຫ້ບໍ່ໄດ້ຊ່າງຖາມເບິ່ງ. ອັນເຈົ້າກໍເປັນພໍ່ຄ້າຂາຍໝາກຂາມນຳຕິ? ຮະ? ເຫັນຢູ່ ແມ່ລາວແກະຂາຍຢູ່ ບໍ່ໄດ້ຖາມລາວວ່າໂລເທົ່າໃດ. ແກະໝາກຂາມ ຕອນໂທໄປຫາບ່າວນະ ນັ່ງແກະໝາກຂາມ ນັ່ງແກະໝາກຂາມມື້ວານນີ້ ຕອນໂທໄປຫາບ່າວນະ. ເຈົ້າຫັ້ນໃດ? ໂທທາງເບີຫັ້ນເດ້. ໂລເທົ່າໃດວະ ຢູ່ບ້ານເຈົ້າ? ໂລ 8000. ໂອ້ ຖືກເດ້ຫະ. ຖືກບໍ່? ຖືກໄດ໋ ໂລ 8000. ແຖວນີ້ຂ້ອຍຄືໄດ້ຍິນວ່າເປັນ 10 ກວ່າພັນພຸ້ນ ແຕ່ບໍ່ຈັກ 10 ເທົ່າໃດ. ຢ່າງສູງຄືວ່າ 9000 ເນາະ ໄປຂາຍຊ່ວງນັ້ນ 9000. ຫຼືວ່າມັນ ຂາຍມື້ວານ ກ່ຽວກັນກັບແກ້ໃນບໍ່ແກ້ໃນແບບນີ້ບໍ່? ແກ້ໃນບໍ່? ເອີ. ຢູ່ພີ້ບໍ່ໄດ້ແກ້ ຢ້ານແມ່ນຢູ່ຊະ. ມັນໄດ້ແກ້ໃນອອກພ້ອມໃດ໋ ແກ້ກາບແລ້ວກໍແກ້ໃນອອກຫັ້ນເດ້. ເອົາ ຈັ່ງໃດກະດີເຊົາໄວໆ ນ້ອງແຕເອີຍ ສູ້ໆ ແຕ່ວ່າຊິໂທຖາມເລື່ອງພໍ່ຈ້ອຍຊີ້ດອກ ຈັກເລັກຈັກໜ້ອຍ ມັນຢ້ານມັນຜິດກັນເນາະ. ໂດຍ. ບໍ່ເປັນຫຍັງ ບໍ່ເປັນຫຍັງ ເພາະວ່າຂ້ອຍໄດ້ຍິນທາງອັນເອື້ອຍມົດເພິ່ນເວົ້າຫັ້ນນະ ວ່າແຕ່ນະເພິ່ນຢາກໃຫ້ຢູ່ຢູ່ ຊັ້ນ ແຕ່ວ່າທາງຕຸກກັບຜົວນີ້ບໍ່ປານໃດນະ. ໂດຍ. ເຈົ້າກະຄັນອັນບັດດີເຊົາແຂງແຮງກະມາຫາງານຫາການທຳຢູ່ບ້ານເຮົານີ້ລະ ພາຜົວມາ. ຕັ້ງຮ້ານເດີ ດຽວຊິໄປຂາຍເຄື່ອງໃຫ້. ເທື່ອໃນອະນາຄົດ ພໍ່ຈ້ອຍກັບແມ່ມົດເຈົ້າຕັ້ງຮ້ານ ເທື່ອເພິ່ນຂາຍແບບວ່າລຸ້ງເຮືອງຫັ້ນນະ ເຮົາກໍມາເຮັດຄື ມັນກໍໄດ້ເດ້. ຢ່າງຜົວເຈົ້າແຮງຍັງນ້ອຍຍັງໜຸ່ມຍັງແຂງແຮງ ບໍ່ຍາກດອກ. ຕັ້ງແຕ່ ເອົາ ໂອເຄ ໄປຫາ ຮະ? ມື້ນີ້ບໍ່ໄດ້ໄປຂາຍເຄື່ອງຢູ່ແຖວບຸນບໍ່? ມື້ນີ້ບໍ່ມີບຸນບໍ່? ບໍ່ ບໍ່ໄດ້ໄປມື້ນີ້ ບໍ່ມີບຸນ. ອາບນ້ຳເດີນ້ອງແຕ ໂອເຄເດີ. ໂອເຄ ໂອເຄ. ຢ່າເຮັດໄດ້ ບໍ່ອາບນ້ຳນະ ນ້ອງບອຍບໍ່ໃຫ້ນອນຫ້ອງໃດ. ນອນນອກເຮີ້ຍ. ຮະ ຢູ່ດີມີແຮງ ດີເຊົາໄວໆເດີຊະ. ໂດຍ. ອ້າວ ບາຍບາຍ ສະບາຍດີ. ໂອເຄ ພີ່ນ້ອງ ໂດຍເນາະ ໂທຄຸຍກັບນ້ອງແຕ ຖາມຂ່າວສຸກດິບ ເພິ່ນກິນຈັ່ງໃດຢູ່ຈັ່ງໃດ ກໍຄືສະພາບເຫັນນັ້ນລະພີ່ນ້ອງເອີຍ. ນ້ອງແຕເພິ່ນກໍໄດ້ ກໍຄືຄົນບໍ່ແຂງແຮງ ຄົນຍັງເຮັດງານບໍ່ໄດ້ ກໍສ່ຳນັ້ນແຫຼະພີ່ນ້ອງເອີຍ. ທາງນ້ອງແຕເອງເພິ່ນກໍບໍ່ຄ່ອຍຫັນປານໃດ ໄປທຳງານບໍ່ໄດ້ ເພິ່ນກໍໃຫ້ຄຳປຶກສາທັງພໍ່ທັງແມ່ຫັ້ນລະ ບໍ່ຢາກໃຫ້ໄປຈາກເຮືອນຈາກຊານກໍໄດ້ ເລື່ອງເຮືອນເລື່ອງຊານ. ແຕ່ວ່ານ້ອງຕຸກກັບຜົວເພິ່ນກໍຢ້ານມັນເກີດບັນຫາ ເພິ່ນກໍເລີຍຢາກໃຫ້ພໍ່ກັບແມ່ອອກໄປຫັ້ນນະເນາະ. ທາງແມ່ມົດເພິ່ນກໍຊິວ່າອອກໄປຫາທຳການທຳງານ ເພິ່ນກໍໄດ້ເນາະ. ມີແຕ່ວ່າເຮົາຊິຕິດຕາມແຕ່ເລື່ອງອັນແມ່ມົດກັບພໍ່ຈ້ອຍນີ້ແຫຼະ ວ່າເພິ່ນຊິໄປຢູ່ໃສ ໄປຮອດໃສ ເຮົາຊິຕິດຕາມເບິ່ງຢູ່ພີ່ນ້ອງເອີຍເນາະ. ເລື່ອງນີ້ ວ່າເພິ່ນຊິກິນຈັ່ງໃດ ຢູ່ຈັ່ງໃດ ເຮົາຕ້ອງຕາມໄປເບິ່ງ. ໃນເມື່ອເງິນໄປມອບໃຫ້ແລ້ວ 2 ລ້ານ ເງິນສ່ວນນັ້ນເພິ່ນຊິໃຊ້ຈ່າຍມີເຫດຜົນບໍ່ຫັ້ນນະພີ່ນ້ອງ ຫຼືວ່າຈັ່ງໃດ ຫຼືວ່າເອົາໄປຊື້ຊະຊາຍ ເຫັນຄົນລະລ້ຽງຕະພຶດຕະພື ບໍ່ໄດ້ໄດ໋ແບບນັ້ນເນາະ. ຜູ້ໃຫຍ່ເພິ່ນກະອຸກຄືກັນ ເພິ່ນຢາກໃຫ້ເກັບໂຮມຕັ້ງຕົນຕັ້ງໂຕ ກະພໍລົດຊາເລ້ງ ເພິ່ນວ່າເພິ່ນຊິຊື້ລົດຊາເລ້ງສາມລໍ້ໃສ່ຄ້າຂາຍກັບຜົວເພິ່ນ ກະດີຢູ່ເດ້ ເຮັດແບບນັ້ນກະ ພີ່ນ້ອງເຫັນຫຼາຍຄອບຄົວຢູ່ເຮັດແບບນັ້ນ ເອົາຊາເລ້ງໄປເລາະຂາຍຕາມໝູ່ບ້ານ ຂາຍໝາກຊີລີ ໝາກຖົ່ວ ໝາກແຕງ ໝາກເຜັດດິບ ຮັບມາຈາກເຂົາເຈົ້າ ແລ້ວກໍໄປເລາະຂາຍ ກໍພໍໄດ້ຢູ່ ໄດ້ໃຊ້ຈ່າຍຢູ່ແຕ່ລະມື້ ຄັນດຸເນາະ ຖ້າມີເວລາເຮັດໃຫ້ມັນແບບນັ້ນກໍໄດ້. ເອົາ ໂອເຄພີ່ນ້ອງ ຄລິບນີ້ກໍຊິໄດ້ຂໍຈົບພຽງເທົ່ານີ້ສາກ່ອນເດີພີ່ນ້ອງເດີເນາະ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸກກາຍສະບາຍໃຈ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.